ກວ້າງເທົ່າໃດ ຍາວເທົ່າໃດ ຊ່າງແຫຼະ? 2 ຄູນ 3. 2 ຄູນ 3 ໂອ້ ໃຫຍ່ເດ້ພີ່ນ້ອງເອີຍ 2 ຄູນ 3 ໃຫຍ່ແຮງ. ທາງນີ້ປະຕູທາງອອກ ທາງອັນວ່າເຮືອນ ອັນວ່າທາງອອກທາງຫຼັງບ້ານໂຕນີ້ເນາະ ຊ່າງແຫຼະເນາະ. ແມ່ນລະ. ອອກທາງຫຼັງບ້ານໂຕນີ້ພີ່ນ້ອງເອີຍ. ອອກມານີ້ກໍສົມມຸດມື້ໜ້າຫາຫົກໄປ ອ້າຍຊ່າງແຫຼະ ນ້ອງຢາກຂໍອະນຸຍາດຖາມ ອ້າຍຕິດທັງແທ່ງອັນນີ້ເປັນບໍ່? ເຮົາຕໍ່ຂຶ້ນໄປເລີຍແລ້ວເຮົາຊິເກັບນ້ຳຫັ້ນນະ. ເອົາທໍ່ໂຕນີ້ແບບບໍ່ຊື້ ໄດ້ແຫຼະ ບໍ່ຊື້ແບບເປັນຖັງທີ່ແບບວ່າອັນນັ້ນນະ ນ້ອງບໍ່ຢາກ ຕິດບໍ່ ມັນຊິບໍ່ໄດ້ໂບກບໍ່? ກະໂບກ ກະໂບກ ໄດ້ໂບກ. ໂດຍ ໄດ້ໂບກ ໂບກໝ່ອງນີ້ມັນແຫຼະ ໝ່ອງຕໍ່ກັນນີ້ ໄດ້ໂບກ ໂບກ. ບໍ່ໄດ້ ແຖວຂ້າງນີ້ໄດ້ໂບກບໍ່ໄດ້ ມັນຊຶມນະ. ໂດຍ ໂບກເບິດນີ້ແຫຼະ. ໂດຍ ໂບກເບິດຫັ້ນແຫຼະ. ເພາະວ່າມັນຊຶມຢູ່ແລ້ວນະເນາະ. ຊຶມນະ. ໂດຍ ເຈົ້າຄິດວ່າຈັກທໍ່ ເຈົ້າວ່າມັນຈັ່ງພໍດີ ອ້າຍຄິດວ່າ? ໃສ່ໃນໝໍ້ນ້ຳບໍ່? ແມ່ນ. ລະດັບຫ້າຫົກພຸ້ນລະ. ຫ້າເນາະ ຫ້າ ຫ້າ. ມັນຊິກາຍນີ້ເນາະ. ບໍ່ ເຮົານ້ອງວ່າຄິດວ່ານະ ຄັນວ່ານັ້ນນັ້ນ ເອົາໃສ່ໃນ ແບບວ່າເຮົາໃສ່ສອງອັນລຽງກັນຊີ້ນະ. ແບບວ່າຕໍ່ສອງອັນລຽງກັນເລີຍຊີ້ນະ. ຄັນວ່າອັນໜຶ່ງນີ້ ສາມພໍດີເນາະ. ໂດຍ ສາມເນາະ ອັນເທລະສາມເຮົາວ່າເນາະ. 50 50 ແມ່ນ ສີ່ບໍ່? 50 ກໍສີ່ໂລດລະ. ສີ່ເນາະ. ສີ່. ສີ່. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດນະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ກະມາອັບເດດບ້ານເຮືອນຊານຂອງສາວກອງມີ ພີ່ນ້ອງເອີຍເນາະ. ເພາະວ່າທັງນີ້ທັງນັ້ນກະລຸງກະລົງໄປບ້ານຫຼາຍມື້ເຕີບ ບໍ່ຄ່ອຍສະບາຍປານໃດ ພີ່ນ້ອງເນາະ ເປັນຫວັດເປັນໄອຢູ່ ດຽວນີ້ກະໄດ້ ບໍ່ຄ່ອຍເຕັມຮ້ອຍປານໃດ. ຂີ່ລົດມາມື້ຄືນນີ້ກະເພື່ອມາຮອດກະ ໂອ້ ເລິກເຕີບ ພີ່ນ້ອງເນາະ ປະມານທຸ່ມສອງທຸ່ມພຸ້ນແຫຼະ ກະເລີຍບໍ່ໄດ້ແວະມາຫານ້ອງເພິ່ນຊ້ຳ. ແລ້ວກະມື້ເຊົ້ານີ້ກະແລ່ນລົງໄປທາງບ້ານອາໄລ ພີ່ນ້ອງເນາະ ບ້ານແກ້ງໄຄ້ເນາະ ພີ່ນ້ອງ ລົງໄປຢ້ຽມໄປຢາມທາງນ້ອງຫວັດໃຈ ໄປຍິນດີນຳນ້ອງນຳນຸ່ງເພິ່ນເນາະ ລູກຫຼານ ທາງທີມງານກະໄປຊົດໄປຊ່ອຍທາງນັ້ນນຳແດ່ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມີແຕ່ວ່າທັງນີ້ທັງນັ້ນເຮົາກະມາອັບເດດບ້ານເຮືອນຊານສາວກອງມີແຫຼະ ພີ່ນ້ອງ ເພາະວ່າມັນດຳເນີນງານຮອດຂັ້ນຕອນໃດແລ້ວ ເພິ່ນກະມາກະຖືວ່າເສັດປະມານ 70 ເປີເຊັນແຫຼະ ພີ່ນ້ອງເນາະ. ຍັງເຫຼືອອີກ 30 ເປີເຊັນ ວ່າມັນຊິແລ້ວມື້ໃດເນາະ. ທັງນີ້ທັງນັ້ນກະຄືເຮົາຍັງບໍ່ທັນໄດ້ເຂົ້າໄປສຳຫຼວດເບິ່ງຢູ່ວ່າມັນຮອດຂັ້ນຕອນໃດແລ້ວເນາະ ພີ່ນ້ອງເນາະ. ລຸງຍັງບໍ່ໄດ້ເຂົ້າໄປເບິ່ງນະ ພີ່ນ້ອງເອີຍ ຫາແຕ່ມາຮອດນີ້ລຸງກະໄດ້ເນາະ. ໂດຍ ໄປເບິ່ງນຳກັນ ພີ່ນ້ອງເອີຍເນາະ. ໂອ້ ເຮັດ ອັນວ່າປະຕູທາງເຂົ້ານີ້ປະມານ 2 ແມັດພຸ້ນໄປຈັກເພິ່ນເນາະ ປະຕູທາງເຂົ້າ. ປູນມັນຄືຍ້ອຍເຕັມຢູ່ນີ້ນະ. ເຈົ້າຂອງເຮືອນເພິ່ນບໍ່ເຫັນບໍ່ວ່າປູນຍ້ອຍໃສ່ນີ້ ຈັ່ງບໍ່ອັນນີ້ນີ້ເນາະ. ໂດຍ ສະບາຍດີໄດ້ເດີ. ໂດຍ ບໍ່ໄດ້ພໍ້ກັນຫຼາຍມື້ ມາຈວດຈາດອີ່ຫຼີນີ້. ໂດຍ ຢ່າບອກໄດ້ວ່າຊິຝາກຮອຍເລັບທີ່ລະລຶກໄວ້ນີ້ນະ. ຮອຍເລັບທີ່ລະລຶກໃຜນີ້ນະ ນີ້ນະ. ບໍ່ແຮງ ຈ້ຳໄວ້ ຢ້ານຫຼົງ ຢ້ານຫຼົງ. ເອົາ ສະບາຍດີເດີເບິດທຸກຄົນ ທັງຊ່າງເພິ່ນມາສີ່ຄົນ ຍັງໄຄຢູ່ ເລືອກຖືກຢູ່ເດ້ມື້ນີ້ນະ ເອົາມາສີ່ຂວດ. ເອົາ ຕີມ M100 ກ່ອນບ່າວ ໂດຍ ໂດຍ ເພີ່ມພະລັງກ່ອນນະ ນ້ອງເອີຍ. ໂບກໜາເຕີບຢູ່ບໍ່ແຫຼະ? ໜາເນາະ. ໂບກໜາໆ ໂບກໜາໆເດີ ບໍ່ຕ້ອງປະຢັດກໍໄດ້ ປູນກັບຊາຍນະ ໃສ່ມັນຄັກໆໂລດ. ບໍ່ໄດ້ໝານເລກໝານຫວຍນຳເຂົາບໍ່ມື້ຄືນນີ້ເຮີ? ວ່າຊິຊື້ເລກຂີ້ເຂັບນະອ້າຍ. ຕາຍ ຄາດຊິບໍ່ໄດ້ເນາະ ກິນນ້ຳຊາ ລືມຊື້ເລກເລີຍ. ບໍ່ຊັ້ນກໍເຂົ້າຫຼ່ຽມເຂົ້າຊົງຢູ່ດອກເນາະ. ໂອ້ ອອກ 900 ພີ່ນ້ອງເອີຍ ມື້ຄືນນີ້ເລກລາວ ຊື້ຢູ່ ຊື້ເລກລູກແອ່ນມື້ວານນີ້ ຊື້ 2161 ບໍ່ໃກ້ເລີຍ. ອັນນີ້ນີ້ບໍ່ຂັ້ນບໍ່ແຫຼະ? ອັນນີ້ບໍ່ຂັ້ນກໍຢ່າແລ້ວເນາະ ຄັນຊິຕິດເພດານເນາະ. ບໍ່ຂັ້ນກໍໄດ້ ຕິດເພດານ. ບໍ່ ນ້ອງກໍເວົ້າໄວ້ຊື່ດອກ ຈັກເພິ່ນຊິຕິດຫຼືບໍ່ຕິດ ນ້ອງກໍບໍ່ຮູ້. ຕິດເພດານແລ້ວມັນຈັ່ງເຢັນເນາະ. ຄັນບໍ່ຕິດເພດານນີ້ມັນຢູ່ບໍ່ໄດ້ເດ້ນ້ອຍເນາະ ມັນຮ້ອນເນາະ. ໂດຍ ຮ້ອນເດ້ພີ່ນ້ອງເອີຍ ຄັນບໍ່ຕິດນີ້. ທາງຜູ້ສາວເພິ່ນໂທໄປຫາວ່າ ລຸງເຮີມ ເຮືອນຂ້າງໜ້າມັນຄືຢາກອຽງໆໜ້ອຍໜຶ່ງ ເພິ່ນຊັ້ນວ່າ. ເພິ່ນວ່າຢາກອຽງ ເພິ່ນວ່າ ອັນມັນແກ້ໄດ້ບໍ່ອ້າຍ ຄັນມັນອຽງ ອັນດີດຂຶ້ນໄດ້ບໍ່? ໄດ້ ໄດ້ຢູ່ເນາະ. ໂດຍ ເພິ່ນວ່າມັນຢາກອຽງ ໂທໄປແລ້ວກໍບໍ່ກ້າເວົ້ານຳຊ່າງ ເອົ້າ ເຮົາວ່າຊິເປັນຫຍັງ ລາວກໍຄົນຄືກັນ ເຈົ້າກໍຄົນຄືກັນວ່າ. ເວົ້າ ຄັນວ່າເຈົ້າຄິດວ່າເຈົ້າເປັນນາງຟ້າ ອ້າຍລາວກໍເປັນເທວະດາຄືກັນແລ້ວ ເຮົາວ່າເນາະ. ໂອ້ເນາະ ມີຫຍັງກໍບອກເພິ່ນວ່າ ຂໍໃຫ້ເພິ່ນຊ່ອຍວ່າຊິຍາກວ່າຊັ້ນ. ໂດຍ ບໍ່ໃຊ່ບັນຫາເດ້ນັ້ນ. ໂດຍ ຫ້ອງນີ້ແລ້ວບໍ່ມື້ນີ້ ຫ້ອງນີ້? ບໍ່ແລ້ວດອກເນາະ. ມັນຢາກມືດໆໜ້ອຍໜຶ່ງພີ່ນ້ອງເອີຍ. ມີແຕ່ອັນວ່າ ຫາຫຼອດໄຟບໍ່ມາໃສ່ ມັນຈັ່ງບໍ່ມືດ. ຢູ່ພີ້ ຢູ່ພີ້ ຢູ່ໃສພີ້ ຢູ່ພີ້ ນີ້ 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 ໂດຍ ໂຕນີ້ນີ້ກໍ່ຂຶ້ນໜ້ອຍໆແຫຼະເນາະ ກໍ່ຂຶ້ນບໍ່ໂຕນີ້ບໍ່? ກໍ່ຂຶ້ນອີກເນາະ. ໂດຍ ແຕ່ໂຕຫ້ອງນ້ຳນີ້ ເອົາຊຸດຊ່ຳນີ້ບໍ່ ຫຼືວ່າກໍ່ຂຶ້ນອີກ? ກໍ່ຂຶ້ນອີກເດ້ເນາະ ດູແດ່ ກໍ່ຂຶ້ນຄຸງເລີຍເນາະ. ໂດຍ ໂດຍ ກໍ່ຂຶ້ນຄຸງນະພີ່ນ້ອງເອີຍ. ອັນນີ້ຫ້ອງນ້ຳທາງຜູ້ສາວເພິ່ນ ກວ້າງເທົ່າໃດ ຍາວເທົ່າໃດ ຊ່າງແຫຼະ? 2 ຄູນ 3 2 ຄູນ 3. ໂອ້ ໃຫຍ່ເດ້ພີ່ນ້ອງເອີຍ 2 ຄູນ 3 ໃຫຍ່ແຮງ. ທາງນີ້ປະຕູທາງອອກ ທາງອັນວ່າເຮືອນ ອັນວ່າທາງອອກທາງຫຼັງບ້ານໂຕນີ້ເນາະ ຊ່າງແຫຼະເນາະ. ແມ່ນລະ. ອອກທາງຫຼັງບ້ານໂຕນີ້ພີ່ນ້ອງເອີຍ. ອອກມານີ້ກໍສົມມຸດມື້ໜ້າຫາຫົກໄປ ອ້າຍຊ່າງແຫຼະ ນ້ອງຢາກຂໍອະນຸຍາດຖາມ ອ້າຍຕິດຖັງແທ່ງອັນນີ້ເປັນບໍ່? ເຮົາຕໍ່ຂຶ້ນໄປເລີຍແລ້ວເຮົາຊິເກັບນ້ຳຫັ້ນນະ. ເອົາທໍ່ໂຕນີ້ແບບບໍ່ຊື້ ໄດ້ແຫຼະ ບໍ່ຊື້ແບບເປັນຖັງທີ່ແບບວ່າອັນນັ້ນນະ ນ້ອງບໍ່ຢາກ ຕິດບໍ່ ມັນຊິບໍ່ໄດ້ໂບກບໍ່? ກະໂບກ ກະໂບກ ໄດ້ໂບກ. ໂດຍ ໄດ້ໂບກ ໂບກໝ່ອງນີ້ມັນແຫຼະ ໝ່ອງຕໍ່ກັນນີ້ ໄດ້ໂບກ ໂບກ. ບໍ່ໄດ້ ແຖວຂ້າງນີ້ໄດ້ໂບກບໍ່ໄດ້ ມັນຊຶມນະ. ໂດຍ ໂບກເບິດນີ້ນະ. ໂດຍ ໂບກເບິດຫັ້ນແຫຼະ. ເພາະວ່າມັນຊຶມຢູ່ແລ້ວນະເນາະ. ຊຶມນະ. ໂດຍ ເຈົ້າຄິດວ່າຈັກທໍ່ ເຈົ້າວ່າມັນຈັ່ງພໍດີ ອ້າຍຄິດວ່າ? ໃສ່ໃນໝໍ້ນ້ຳບໍ່? ແມ່ນ. ລະດັບຫ້າຫົກພຸ້ນລະ. ຫ້າເນາະ ຫ້າ ຫ້າ. ມັນຊິກາຍນີ້ເນາະ. ບໍ່ ເຮົາ ນ້ອງວ່າຄິດວ່ານະ ຄັນວ່ານັ້ນນະ ເອົາໃສ່ໃນ ແບບວ່າເຮົາໃສ່ສອງອັນລຽງກັນຊີ້ນະ. ແບບວ່າຕໍ່ສອງອັນລຽງກັນເລີຍຊີ້ນະ. ຄັນວ່າອັນໜຶ່ງນີ້ ສາມພໍດີເນາະ. ໂດຍ ສາມເນາະ ອັນແຖວລະສາມເຮົາວ່າເນາະ 50 50 ແມ່ນສີ່ບໍ່? 50 ກໍສີ່ແລ້ວແຫຼະ. ສີ່ເນາະ. ສີ່ ສີ່. ຄັນວ່ານັ້ນນ້ອງຊິໂທຖາມອ້າຍລາວວ່າ ຊິຊື້ທໍ່ອັນນີ້ມາແລ້ວ ເຮົາຊິໃຫ້ຊຸມອ້າຍອັນຕັ້ງຂຶ້ນແລ້ວໂບກໃຫ້ເຮົາ ລາຄາຈ້າງກໍຕ່າງຫາກນະ. ດຽວຂໍອະນຸຍາດຖາມ ເພາະເປັນຄວາມຮູ້ຊິດອກ ແຕ່ງເຮືອນ ອັນເສົາເຮືອນນີ້ ຄິດແນວໃດ? ແຕ່ງວ່າ ໂດຍ. ເອີ ຕິດເສົາເຮັດບົວບໍ່? ເອີ ແມ່ນໆໆ ທາງໜ້າມັນນີ້ຫຍັງມັນຫັ້ນນະ. ເອີ ມັນຍັງບໍ່ໄດ້ອັນນັ້ນ ຖາມຊ່າງສຽງ. ເອີ ຖາມອ້າຍສຽງເນາະ. ແມ່ນລະ. ມາທາງນີ້ແດ່ ມາທາງນີ້ແດ່ ນ້ອງຂໍອະນຸຍາດຖາມນະ. ຄັນວ່າອັນນີ້ນີ້ ທາງຂ້າງມັນກໍຕ້ອງແຕ່ງແນ່ນອນເນາະ. ແຕ່ງລະ. ທາງຂ້າງນີ້ເນາະ. ໃສ່ເບິດແລ້ວນີ້. ໂດຍ ໃສ່ເບິດແລ້ວນີ້ເນາະ. ໂດຍ ແຕ່ວ່າຍັງບໍ່ຕີລາຄາອອກມາ. ຍັງ ຕ້ອງຖາມອ້າຍຊ່າງສຽງເຮົາ. ຖາມຊ່າງສຽງກ່ອນ. ເປັນຈັ່ງໃດອ້າຍເພິ່ນອາການ? ໄຄແລ້ວ ໄປເຮັດວຽກແລ້ວ. ເອີ ໄປແລ້ວບໍ່? ໄປແລ້ວ. ເອີ ຕັ້ງບໍ່ຢາກມາທາງນີ້ຊື່ດອກສານີ້ນະ. ເອີ ໄປທາງອື່ນ. ເອົາຄາວຽກທາງບ້ານພຸ້ນເດ້. ໂອ້ ໂດຍ ໂດຍ ໂດຍ. ທາງຜູ້ສາວເພິ່ນວ່າຢາກຕ່ຳໆ ວ່າຊັ້ນ. ໂອ້ຍ ເຮົາວ່າພໍດີງາມເລີຍ ເຮືອນນີ້ບໍ່ຕ່ຳບໍ່ສູງ ພໍດີງາມເນາະ ເນາະ ຊ່າງແດ່ເນາະ. ພໍດີງາມ ງ່າຍໆ ກໍພໍດີ. ນີ້ເລີຍແຫຼະ ຄືທາງນີ້ເປັນຫ້ອງນ້ຳ ພີ່ນ້ອງເອີຍ ຊ່າງເຮັດປະຕູປ່ອງຢ້ຽມ ທາງນີ້ສີ່ບານ ຝັ່ງນັ້ນຫົກໜ້ອຍເນາະ ຝັ່ງນັ້ນຫົກ ຂ້າງໜ້າສອງ. ໄປ ໄປທີ່ບາດທີ່ນີ້ ອຸປະກອນຄົບເບິດແລ້ວບໍ່ ອຸປະກອນ? ໄມ້ ປູນບໍ່? ໂດຍ ປູນອີ່ຫຍັງຫັ້ນແຫຼະ. ຈັກຍັງຈັກສອບ ປູນຍັງບໍ່ໄດ້ເບິ່ງນະ. ບໍ່ ເອີ ມີແຕ່ວ່າ ຄັນວ່າມັນບໍ່ພໍກໍມີແຕ່ຊິສັ່ງມາເພີ່ມຫັ້ນແຫຼະ. ຫຼາຍບໍ່ປູນຂຽວ? ໄດ້ສັ່ງອີກປະມານໂຕນພຸ້ນລະ. ເອີ ໂດຍ ໂດຍ ສັ່ງມາອີກປະມານໂຕນໜຶ່ງໜ້ອຍເນາະ. ໂດຍ ອັນນີ້ນີ້ເພິ່ນຈິກໄວ້ເດ້ພີ່ນ້ອງ ຈິກແບບວ່າໝາຍໄວ້ ບໍ່ແຫ້ງ ມັນບໍ່ແຫ້ງນີ້. ຖ້າວ່າມັນບໍ່ແຫ້ງ ເວລາເຮົາປັ່ນນີ້ ມັນຢາກແຕກວ່າເວລານະ. ຢາກແຕກ. ເອີ ນີ້ແຫຼະບ່ອນບໍ່ແຫ້ງ ເຮົາລົງກອງ. ໂດຍ ໂດຍ ໂດຍ. ເອົາ ເຮັດງາມໆໄດ໋ ເຮັດງາມໆແລ້ວມື້ຂຶ້ນມັນຈັ່ງ ບໍ່ໄດ້ໃຊ້ ນີ້ນະ ໃຊ້ຕົວນັ້ນ. ຮະ? ໃຊ້ແລກນະ. ໂດຍ ບໍ່ໃຊ້ກໍບໍ່ເປັນຫຍັງ ມັນຂີ້ຕົມຫຼາຍ ເຮົາໂບກແລ້ວມັນແຕກຊາຍນະ. ໂດຍ ໂດຍ ມີແຕ່ອ້າຍເອົາຊາຍນັ້ນນະ ກໍເພາະວ່ານັ້ນກໍເທພື້ນນີ້ລະ ວ່າເຮັດຈັ່ງໃດກໍຈັ່ງອັນນີ້ອີກເທື່ອໜຶ່ງ. ເທພື້ນນີ້ ຄັນເປັນໄປໄດ້ນີ້ ໃສ່ຕາໜ່າງເຫຼັກນີ້ ມັນຊິດີກວ່າໄວ້ແຫຼະ. ເອີ ດີກວ່າ. ເອີ ມັນກໍກັນນັ້ນໂຍກອີກ. ໂດຍ ຄັນວ່າຕາໜ່າງນີ້ ຄືເຫຼັກນີ້ ເຫຼັກ10 ນີ້ ເຮົາຊື້ມາສານເອງໄດ້ບໍ່ ຫຼືວ່າມັນມີສຳເລັດຮູບເລີຍ ມີບໍ່? ມີສຳເລັດຮູບເລີຍ ເປັນກໍເດ້. ອໍ ເອົາຕົວເປັນກໍມາເນາະ. ແມ່ນແຫຼະ. ໂດຍ ມັນກໍໜຶ່ງຕົກຢູ່ເທົ່າໃດບຸນີ້ ເປັນຂາຍເປັນກິໂລບໍ່ ຫຼືວ່າເຂົາເຈົ້າຂາຍແບບໃດວະ? ປະມານ 300,000 ໂຕ. ມັນກໍອີງຕາມ ມັນມີເຫຼັກນ້ອຍເຫຼັກໃຫຍ່ນະ. ເອີ ແລ້ວແຕ່ວ່າເຮົາຊິໃສ່ເຫຼັກ ເຫຼັກປອກເຫຼັກໃດ. ເອີ ຖ້າເຫຼັກໃຫຍ່ກໍແພງ. ປະມານຊັ້ນຕະປູນີ້ແຫຼະ. ຊັ້ນຕະປູ 10 ນີ້ບໍ່ບ່າວ? ຕະປູ 8 ນີ້ບໍ່ຊ້ຳຕະປູ 10 ຕະປູ 8. ເອີ ໂດຍ ໂດຍ. ມີລຸ້ນນ້ອຍລຸ້ນໃຫຍ່. ໂດຍ ໂດຍ ຮ້ານຫວຽດມີຂາຍໄວ້ແຫຼະ. ມີ. ມີແຕ່ວ່າດຽວຊິປຶກສາກັບມັນວ່າອ້າຍເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ວ່າເພິ່ນຊິໃຫ້ໃສ່ບໍ່. ແຕ່ວ່າຄັນວ່າມັນແໜ້ນໜາກວ່າກໍຢາກໃສ່ຫັ້ນແຫຼະເນາະ ຊ່າງໃດເນາະ. ເອີ ໃສ່ໄວ້ກັນ. ໂດຍ ເພາະວ່າເຮືອນມັນ ດິນມັນບໍ່ໄດ້ຄ່ອຍດີປານໃດເນາະ ເນາະ. ແມ່ນ. ດິນມັນຢາກຍຸບແດ່ເດ້ ພີ່ນ້ອງເອີຍ ດິນມັນແບບມັນບໍ່ຄ່ອຍນີ້ປານໃດ. ທາງອ້າຍຊ່າງເຮົາຂຶ້ນບໍ່ປາກບໍ່ເວົ້າຫຍັງເລີຍມື້ນີ້ ຕຶງໃຈອີ່ຫຼີເນາະ. ເອົ້າເນາະ ບໍ່ມີແນວເວົ້າ. ຫຼືວ່າມັນຊັ້ນໄດ້ນ້ຳຊາແລ້ວ. ເອີ ຕ້ອງໄດ້ນ້ຳຊາ ພີ່ນ້ອງເອີຍ. ກໍໄດ້ນ້ຳຊາແລ້ວກໍຄືວ່າແຫຼະ ບໍ່ວ່າເພິ່ນວ່າໂຕໄດ້ນັ້ນກໍໄດ້. ໂດຍ. ຄິດວ່າພໍບໍ່ ອ້າຍອະນຸສາ ອັນວ່າອັນຊາຍທີ່ສັ່ງມາໃໝ່ ໂຕສັ່ງມາໃໝ່ນີ້ ພໍບໍ່ເຈົ້າວ່າ? ພໍຢູ່ດອກ. ພໍບໍ່? ພໍ. ເອີ ເພາະໂຕນີ້ເນຍ ຫຼາຍເນາະ. ຊາຍແລບນະມັນໃຊ້ບໍ່ໄດ້ພີ່ນ້ອງ ເພິ່ນວ່າ ອ້າຍລາວວ່າມັນ ຕົມຫຼາຍ ຂີ້ຕົມມັນຫຼາຍລາວວ່າ ມັນມານຳຊາຍບໍ່ ໄອ້ຊ່າງແຫຼະ ເຈົ້າວ່າ ຫຼືມັນມານຳຫຍັງອ້າຍ? ຮະ? ມັນມານຳຊາຍນີ້ບໍ່ ຕົມນີ້? ມານຳຊາຍເລີຍ. ເອີ ເອົາງ່າຍ ຊິບໍ່ແຂງອີກ ເອົາໝູ່ ໂດຍ ໂດຍ ໂດຍ. ຄືຊາຍໂຕນີ້ນະ ຊາຍເມັດໃຫຍ່. ໂດຍ ໂດຍ ຄັນວ່າອັນນີ້ມັນຊິບໍ່ແຂງ ມັນຊິບໍ່ແໜ້ນເນາະ ເອົາໂຕທີ່ມັນຄັກໃຈຊ່າງຫັ້ນແຫຼະ ເຮົາກໍເອົາຕາມນັ້ນໂລດ ຄັນມັນບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງ ດຽວສັ່ງມາໃໝ່ ຄັນມັນບໍ່ພໍກັນໂຕນີ້ ອັນນີ້ນີ້ ສົມມຸດວ່າເຮົາເທໄດ້ບໍ່ ໄອ້ຊ່າງເລະ ເທພື້ນ? ໄດ້ນະ. ເທພື້ນໄດ້ຢູ່ເນາະ? ໄດ້. ໂດຍ ເທພື້ນໄດ້ຢູ່ພີ່ນ້ອງເອີຍ ແຕ່ວ່າສາບນີ້ມັນບໍ່ຄ່ອຍງາມ ອ້າຍລາວວ່າ ເອົ້າ ເຈົ້າຂອງເຮືອນເພິ່ນໄປໄຮ່ພີ່ນ້ອງເອີຍ ໄປປ່າມັນ ໄປປ່າມັນບໍ່? ແມ່ນ. ໄປໄຮ່. ເອີ ໄປໄຮ່ ໄດ້ຍິນຄືວ່າພະອາຈານບໍ່ໂທມາຢາກໃຫ້ ແມ່ນ. ໄດ້ຄຸຍນຳເພິ່ນບໍ່? ຄຸຍລະ. ເອີ ເພິ່ນວ່າແນວໃດ ເພິ່ນຢາກໃຫ້ອັນ ຢາກໃຫ້ຊ່າງເລະ ໃຫ້ໃສ່ເຫຼັກ ເພິ່ນວ່າເວລາເທພື້ນ. ເອີ ໂດຍ ໂດຍ. ໃຫ້ເຮັດມີຫຍັງ ໂຕະຊິງບໍ່ ຢູ່ເຮືອນຄົວ. ໂຕະຊິງ. ໂຕະຊິງ ໂຕະເຮັດກິນບໍ່? ໂອ້ ໂອ້ ຄັນເວົ້ານັ້ນມັນເວົ້າແຕ່ປາກບໍ່ໄດ້ເດ້ ມັນຕ້ອງເງິນນຳ ເວົ້າແຕ່ປາກເວົ້າບໍ່ໄດ້ເດ້ ໃຜຊິບໍ່ຢາກເຮັດໃຫ້ ແຕ່ວ່າເງິນແທ້ມັນຊິພ້ອມບໍ່? ໂຕະເຮັດກິນເຮັດຫຍັງນະເນາະ. ແມ່ນ. ເອີ ອ້າຍເຮັດເປັນບໍ່ ໂຕະເຮັດກິນກະ? ເປັນ. ເປັນ. ເອົາ ເອົາ ອ້າຍເຮັດເປັນ ແຕ່ນ້ອງນີ້ຊິມີເງິນຈ່າຍ. ເອີ ແຕ່ເງິນນີ້ກໍຍັງຈັກເຫຼືອເທົ່າໃດພຸ້ນ ສາວກົກມີນີ້ກໍໄດ້ ໜ້ອຍລໍລົງແດ່ເດີພີ່ນ້ອງເອີຍ. ຍັງບໍ່ໄດ້ຖາມເພິ່ນວ່ານ້ອງເພິ່ນຢາກໄດ້ຊັກໂຄກແບບໃດ. ໂຕນີ້ກໍໄດ້ ທາງເລື່ອງຫ້ອງນ້ຳນີ້ກໍ ໄອ້ແຫຼະ ຈະວ່າຊັກໂຄກແບບໃດ ອ້າຍວ່າມັນຊິງ່າຍ ອ້າຍບໍ່? ເອົາແບບທຳມະດາບ້ານເຮົານີ້ບໍ່ ຫຼືວ່າ ລຸ້ນບໍ່ເມື່ອຍ ລຸ້ນນັ່ງສູງໆແຫຼະ. ລຸ້ນນັ່ງສູງໆນີ້ ມັນຕ້ອງໃສ່ແທ້ງນ້ຳ ແລ້ວກໍໃສ່ນ້ຳດັນອີກຕົວນັ້ນນະ. ເອີ ແມ່ນລະ. ໂດຍ. ໄປໃສ່ແທ້ງນ້ຳນະ. ໂດຍ ໃສ່ແທ້ງນ້ຳ ຕ້ອງໃສ່ນ້ຳດັນອີກເດ້ ມັນຕ້ອງມີລົມເປົ່າອີກຕົວນັ້ນນະ. ມັນຈັ່ງລົງ ຄັນວ່າຊັ້ນມັນບໍ່ລົງ. ທຳມະດາກໍໄດ້. ແຕ່ວ່າທຳມະດາບັດເຖົ້າມາບັດອັນນີ້ມາແລ້ວເນາະ ວ່າເຖິງວ່າອະນາຄົດຫັ້ນນະ ໝາຍເຖິງວ່າອະນາຄົດເນາະ. ແມ່ນອີງອີກເດ້ເຮົານັ່ງ. ໂດຍເນາະ ຕົວນັ້ນມັນຊິປະມານຢູ່ 2 ລ້ານປາຍ 3 ລ້ານນີ້ແຫຼະ. ເອີ ເນາະ ເມຍນ້ອງຊື້ຢູ່ເຮືອນນັ້ນ ສະເພາະອັນນັ້ນມັນຊື້ນະ ຍັງບໍ່ທັນລວມຕົວອື່ນ ສະໂຄກມັນ ສະເພາະນັ່ງຕົວນັ້ນນັ້ນ ລ້ານແປດ ອຸປະກອນອີກ ຢ່າງອື່ນອີກ ລາວວ່າຕົກປະມານ 2-3 ລ້ານ ລາວວ່າ. ບໍ່ ລຸ້ນເຮົານັ່ງກະລຸ້ນເຮົາຖອກເຮົາກໍໄດ້ ມີຄືກັນເນາະ. ມີ ແຕ່ວ່າລຸ້ນນັ້ນມັນບໍ່ຄັກອີ່ຫຼີ ລຸ້ນທີ່ວ່າເຮົານັ່ງນະ ເຮົາຖອກເອົານະ. ບໍ່ໄດ້ກົດເນາະ. ມັນແມ່ນ ມັນບໍ່ຄ່ອຍຄັກປານໃດ ມັນບໍ່ຄືຕົວກົດໄດ້ ຄັນຕົວກົດນະຄັກກວ່າ ແຕ່ວ່າລາຄາມັນກໍສູງກວ່າ. ມີແຕ່ວ່າຖາມເງິນໃນກະເປົາກ່ອນວ່າມັນງົບສ່ຳໃດ. ໂດຍ ເວົ້າຂໍອະນຸຍາດຖາມອີກ ບາດນີ້ເກືອບແມ່ນລືມເນາະພີ່ນ້ອງ. ທາອັນສີວົງກົບນີ້ຄິດຈັ່ງໃດ? ຍັງບໍ່ໄດ້ໄລ່ ຕ້ອງລົມກັນກ່ອນໂຕນີ້. ອ້າວ ເອົາ ຄັນນັ້ນມັນມີແຕ່ວ່າ ສົມມຸດວ່າອ້າຍລາວມີງົບມາເນາະ ສົມມຸດວ່າເພິ່ນໃຫ້ທາສີ ແລ້ວກະແຕ່ງສົງແຕ່ງເສົາ ກໍເວົ້າມາເລີຍແຫຼະ ເຮັດບາດດຽວເລີຍແຫຼະ ມັນຈັ່ງ ເອີ ເອົາບາດດຽວເລີຍ. ໂດຍ ເອົາບາດດຽວເລີຍຫັ້ນແຫຼະ ທາສີບານ ສີບານກໍທາ. ໂດຍ ແລ້ວກໍວົງກົບເນາະ ແລ້ວກໍສີເຮືອນ ແຕ່ງເສົາຫຍັງຊີ້ນະ. ໂດຍ ເອົາບາດດຽວເລີຍ. ໂດຍ ກໍເອົາບາດດຽວເລີຍແຫຼະ ຄັນວ່າສົມມຸດວ່າອັນນັ້ນນະ ຄັນວ່າອັນນີ້ນີ້ ເຮົາຊິໄດ້ຖາມອ້າຍລາວ ລາວຊິພິຈາລະນາວ່າເພິ່ນຊິໃຫ້ຊ່ອຍສ່ຳໃດ ໃຫ້ອັນນີ້ສ່ຳໃດເນາະ. ເຮົາກໍຖາມເປັນຄວາມຮູ້ຊື່ດອກ ອັນນີ້ນະ. ທີ່ແທ້ແນ່ໆນີ້ຄືຕົວແຕ່ງເສົານີ້ໜ້າຈະໄດ້ແຕ່ງຢູ່ດອກ ເພາະວ່າເງິນມັນຍັງເຫຼືອຢູ່ ອັນນີ້ແຫຼະ. ແຕ່ວ່າທັງນີ້ນັ້ນກໍຕ້ອງເວົ້າເລື່ອງຄ່າຊ່າງກ່ອນພີ່ນ້ອງເອີຍ ໃຫ້ເກັບງານຕົວນີ້ມັນແລ້ວກ່ອນໜ້ອຍແຫຼະເນາະ. ຕົວນັ້ນຈັ່ງວ່າກັນອີກເທື່ອໜຶ່ງແມ່ນບໍ່? ຂອບແບບນີ້ນີ້ ມັນອອກບໍ່ແຫຼະ ເວລາເຮົາເຊັດນີ້? ອອກ. ອອກບໍ່? ໄຄຢູ່ຊັ້ນນະ ເພາະວ່ານຳປະຕູໃຫຍ່ຫຼາຍໆ ຊັ້ນດອກວ່າ. ນຳໂຕປະຕູໃຫຍ່. ນ້ຳເດ້ສີດໃສ່ແລ້ວກໍຖູ. ນ້ຳສີດໃສ່ແລ້ວກໍຖູເອົາເນາະ. ແຕ່ມັນເທພື້ນພີ່ນ້ອງເອີຍ ມັນກໍບໍ່ແມ່ນເທຄານເນາະ ເທຄານ. ເຮັດແລ້ວເຂົ້າມາກໍໃຫຍ່ເນາະ ຊ່າງໃດເນາະ. ໃຫຍ່ ບໍ່ໄດ້ນ້ອຍ. ໃຫຍ່ພີ່ນ້ອງເອີຍ ແລ້ວເຂົ້າມາບັກໃຫຍ່ເລີຍ. ເບິ່ງຄືຫ້ອມໂພດ ມາເທພື້ນ ເນາະ. ເວລາເທພື້ນປູກະໂລພຸ້ນເນາະ ຊ່າງແຫຼະເນາະ. ເວົ້າງ່າຍໆນີ້ພີ່ນ້ອງເອີຍ ຄັນມີໂຊຟານີ້ມາຕັ້ງເນາະ ຊ່າງແຫຼະເນາະ. ໂຊຟາຕັ້ງໜ້ອຍເນາະ ເອົາແທ້ພີ່ນ້ອງ ແບບໂທລະທັດໜ່ວຍໃຫຍ່ໆ ບໍ່ນີ້ ຕັ້ງຍັດເຂົ້າຈໍແຈນີ້ເນາະ ຊ່າງແຫຼະເນາະ. ຫັນໜ້າເຂົ້າແຈນີ້ ໂອ້ຍ ພີ່ນ້ອງເອີຍ ມີໂທລະທັດຈັກ 50 ກວ່ານິ້ວນີ້ ມາໃສ່ນີ້ ໂອ້ ກະສຸດເທົ່ານັ້ນແລ້ວ. ຫຼັງໃຫຍ່ຕັ້ງບຸນມີອີ່ຫຼີ ຜູ້ສາວ ເລິກອີ່ຫຼີ. ໃຫຍ່ໆໆໆ ພີ່ນ້ອງເອີຍ ແຕ່ລະຫ້ອງເບິ່ງແດ່ ຫ້ອງນີ້ກະ ໂອ້ ຄັກອີ່ຫຼີເນາະ. ກະວາດສະໜາໃຜວາດສະໜາມັນ ພີ່ນ້ອງເອີຍ ໂຕນີ້ກໍໄດ້ເນາະ. ແຕ່ລຸງເອງກໍຍັງບໍ່ໄດ້ມີເຮືອນສ່ຳສາວກໍມີເດ້ ພີ່ນ້ອງເອີຍເນາະ. ອັນນີ້ນ້ອງເພິ່ນ ໂອ້ ຖືວ່າເຮັດບຸນມານຳກັນອີ່ຫຼີກັບອ້າຍເພິ່ນເນາະ ເພິ່ນກໍຢາກຊົດຢາກຊ່ອຍ. ໄປສວນວ່າຊັ້ນວ່າ ພີ່ນ້ອງເອີຍ ໄປສວນ ບໍ່ຢູ່ເຮືອນ ໄປເຮັດວຽກ ໄປເສຍຫຍ້າໄຮ່. ລຸງຂຶ້ນມາແລ້ວກໍຖາມທັງເຂົານ້ອງລ້ຽງມື້ກີ້ນີ້ ເພິ່ນວ່າສາວກົກມີໄປສວນວ່າຊັ້ນວ່າ. ເອົາເນາະ ມີແຕ່ວ່າຖ້າຕິດຕາມເບິ່ງແລ້ວ ຊັອດນີ້ກ່ອນເນາະ ພີ່ນ້ອງເນາະ ຊັອດຕົງທີ່ເຮົາຈ້າງເຂົາອ້າຍຊ່າງແຫຼະເຮັດເທຄານ ບໍ່ແມ່ນ ເທພື້ນ ໂບກສາບນີ້ແຫຼະ ຕິດໜ້າຕ່າງ ເພາະວ່າເຮົາກໍຕິດຕາມເບິ່ງເປັນຂັ້ນເປັນຕອນໄປເນາະ ພີ່ນ້ອງເນາະ. ຕົວນີ້ກໍໄດ້ ຖືວ່າປະມານນີ້ແຫຼະ ພີ່ນ້ອງເນາະ. ລຸງກໍເຮັດໄດ້ສ່ຳທີ່ອ້າຍເພິ່ນຊ່ອຍເນາະ. ເພິ່ນວ່າຢຸດໂຈະ ເຮົາກະວ່າກັນອີກເທື່ອໜຶ່ງ ເລື່ອງເຮືອນເລື່ອງຊານກໍໄດ້. ມີແຕ່ວ່າເບິ່ງນີ້ກໍ ໂອ້ ງາມ ຫຼັງບັກໃຫຍ່ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍ ລຸງກໍຂໍອະນຸຍາດຈົບຄລິບກ່ອນ ພີ່ນ້ອງ. ຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ພີ່ນ້ອງເນາະ. ອາຍຸໝັ້ນຂວັນຍືນເດີ ພີ່ນ້ອງເດີ. ອ້າຍເພິ່ນຄືກັນເນາະ ຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ອ້າຍເຮັດຫຍັງທຳຫຍັງກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ບຸນກຸສົນນຳພາປົກປັກຮັກສາອ້າຍຢູ່ດີມີແຮງ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.